ເມື່ອວານນີ້ໂທຫາລົດໄຖ ບອກໃຫ້ເພິ່ນມາໄຖດິນໃຫ້ແດ່. ເມື່ອວານນີ້ຟ້າບໍ່ແດດ ຝົນກໍບໍ່ຕົກ. ມາມື້ຫວ່າງເຊົ້ານີ້ຝົນພັດມາລົງ ເຮັດໃຫ້ດິນຫັ້ນນະ ມັນມີຄວາມຊຸ່ມ ກໍເລີຍວ່າເຮັດໃຫ້ອັນລົດໄຖຫັ້ນໄຖດິນບໍ່ຄ່ອຍໄດ້ ມັນມື່ນ ມັນລົມຫັ້ນນະ ດິນມັນອົມນ້ຳ ແລ້ວມັນເຮັດໃຫ້ລົດໄຖໄຖບໍ່ໄດ້. ດຽວໂບອິງຊິພາຍ່າງເຂົ້າໄປເບິ່ງບ່ອນທີ່ວ່ານັ້ນ ເຂົາເຈົ້າໄຖ ໄຖໄດ້ໜ້ອຍດຽວ ໄຖໄດ້ໜ້ອຍດຽວ ແລ້ວເຂົາເຈົ້າກໍອອກຫັ້ນນະ ເມືອ. ມັນໄຖຍາກ ມັນໄຖບໍ່ໄດ້ ມັນມື່ນ ມັນມື່ນເປະໆປະ ດຸດໄປກໍຕີນລົດກໍໝຸນຕິວໆໆຢູ່. ມັນຟືນຫຼາຍກໍບໍ່ໄດ້ ລົດກໍເສຍນ້ຳມັນຫຼາຍຫັ້ນນະ. ເຂົາເຈົ້າຮັບນຳເຮົາກໍມີແຕ່ 3 ລ້ານ 3 ລ້ານກີບ ດິນປະມານ 3 ກວ່າໄລ່ 3 ໄລ່. 3 ລ້ານກີບກໍຊິໝ່ອງຕົກຢູ່ໝ່ອງປະມານ 150 ຫຼຽນ ປະມານນີ້ແຫຼະ ຄ່າວໆ ປະມານ 150 ຫຼຽນຕໍ່ 3 ໄລ່. ດຸດອອກເບິດ ຕົ້ນໝາກກອກໝາກກ້ວຍ ຫຍ້າອີ່ຫຍັງຕ່າງໆ ດຸດອອກເບິດ ແລ້ວມາຈັດສັນໃໝ່. ຫຼັງຈາກທີ່ວ່າດຸດດິນບໍ່ໄດ້ເນາະ ເຮົາກໍມາຢືນເບິ່ງ ຊົ່ວຊິເຮັດໃຫ້ມັນເປັນຮູບເປັນຮ່າງຫັ້ນນະ ກໍບໍ່ແມ່ນເລື່ອງງ່າຍໆ. ຍັງຊິມາຈົກໜອງ ປຸງດິນ ປູກຕົ້ນໄມ້ ດູແລຮັກສາ ເກັບກ່ຽວ ຊິໃຫ້ມັນໄດ້ທັນໃຈ ມື້ນີ້ມື້ອື່ນນີ້ມັນກໍບໍ່ໄດ້. ຕ້ອງໄດ້ນັບໜຶ່ງໄປເບິດ ຄ່ອຍເຮັດຄ່ອຍສ້າງໄປຫັ້ນແຫຼະ. ມາຮອດນີ້ ໂບອິງກໍຂໍຕົວລາໄປກ່ອນ ພົບກັນໃໝ່ໃນຄລິບໜ້າເດີ ບາຍບາຍ.